ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ນະມັດສະການພະເຖລານຸເຖລະທີ່ເຄົາລົບ. ຈະເລີນພອນ ພະຍາແມ່ສີຈັນວິພາວັນ ແລະ ລູກຫຼານບ້ານສາຍນ້ຳເງິນ, ຍາແມ່ສຸວັນເພັງ ບຸບຜານຸວົງ ແລະ ລູກຫຼານ. ຈະເລີນພອນຄອບຄົວການນຳ ທ່ານສາທຸຊົນທັງຫຼາຍ. ເນື່ອງໃນວາລະໂອກາດອັນເປັນມົງຄົນລະລຶກນີ້ ພະອາຈານ ຫຸມເພັງ ພ້ອມດ້ວຍຄະນະເຈົ້າສັດທາ ໄດ້ພ້ອມພຽງກັນທຳບຸນຍົກຍອດຊໍ່ຟ້າຂຶ້ນກຸຕິໃໝ່. ການທຳບຸນຍົກຍອດຊໍ່ຟ້ານີ້ ເປັນບຸນປະເພນີທີ່ເກົ່າແກ່ ມີມາຕັ້ງແຕ່ອະດີດຕະການ ຄັ້ງພຸດທະການ, ຫຼັງພຸດທະການ ຈົນເຖິງປັດຈຸບັນ. ເຊິ່ງພວກເຮົາຈະເຫັນໄດ້ ຄົງຈະແມ່ນມັກຄະມານົບ, ພະອິນໄດ້ສົ່ງມັກຄະມານົບລົງມາເກີດເມືອງມະນຸດ ເພື່ອນຳພາສ້າງຄຸນງາມຄວາມດີ, ສ້າງບຸນກຸສົນ. ຕາມປະຫວັດ ເພິ່ນໄດ້ອາໄສຢູ່ບ້ານອາຈາລະຄາມ ມັກຄົນລັດ. ມັກຄະມານົບເປັນພະໂພທິສັດ, ເປັນຜູ້ມັກບຸນກຸສົນ, ມັກຄວາມງາມ, ມັກຄວາມເປັນລະບຽບ. ບໍ່ວ່າຈະຢູ່ໃສ ສະຖານທີ່ໃດ, ເຮືອນຊານບ້ານຊ່ອງບໍລິເວນ ຕະຫຼອດເຖິງບ້ານອື່ນໆ. ໃນໂອກາດນີ້ຈະຂໍເວົ້າລັດໆໄປເລີຍ, ຕະຫຼອດເຖິງບ້ານອື່ນໆ ກໍແມ່ນສ້າງໄປສ້າງໄປ ຈົນກະທັ່ງມີບັນຫາ ຈະຖືກເຂົາຈັບ ແລ້ວຖືກເຂົາຖາມວ່າ ເຈົ້າເປັນບ້າບໍ່ ຈຶ່ງຖາງປ່າຖາງທາງ ເຮັດຖະໜົນຫົນທາງ, ຂ້ອຍສ້າງທາງໄປສະຫວັນ ຈົນຕໍ່ສູ້ຈົນໄດ້ສຳເລັດເນາະ. ສ້າງທາງໄປສະຫວັນກໍໄດ້ບໍລິວານ, ໄດ້ບໍລິວານ ຜູ້ຫັ້ນກໍເຫັນດີ ຜູ້ນີ້ກໍເຫັນດີ ເພາະການສ້າງຄວາມດີ. ການສ້າງຄວາມດີ ສ້າງສິ່ງທີ່ເປັນປະໂຫຍດແກ່ຄົນອື່ນ, ສັງຄົມ, ປະເທດຊາດ ແລະ ແກ່ໂລກ. ຜູ້ຫັ້ນກໍເຫັນດີ ຜູ້ນີ້ກໍເຫັນດີ ໄດ້ບໍລິວານ 33 ສ້າງສາລາ. ສາລາສະໄໝອະດີດ ສະໄໝຄັ້ງພຸດທະການ ວ່າຈະເປັນຫໍປາສາດ. ຍົກຕົວຢ່າງ ນາງວິສາຂາມະຫາອຸບາສິກາ ສ້າງວັດບຸບພາລາມ ມີປາສາດຫຼາຍຍອດ, ແຕ່ລະປາສາດ ແຕ່ລະປາສາດ ຄືຊິມີຍອດຊໍ່ຟ້າຄືເຮົານີ້ແຫຼະ ໃສ່ເປັນເຄື່ອງປະດັບ ເປັນເອກະລັກ ເຮັດໃຫ້ມັນງາມ. ພວກເຮົາກໍຖືແບບຢ່າງນັ້ນມາ. ເວົ້າເຖິງມັກຄະມານົບນີ້ ສ້າງຍອດຊໍ່ຟ້າ ພໍດີໃຫ້ຊ່າງເຮັດ ສ້າງເຮັດສາລາແລ້ວ ແລ້ວວ່າຊິທຳບຸນສະຫຼອງບາດນີ້ ຊິທຳບຸນສະຫຼອງ. ສາລານີ້ແລ້ວລະບໍ່? ແລ້ວແລ້ວ ແຕ່ຍັງວ່າຍັງຍອດໂຊຟາຍັງບໍ່ມີ. ເອົາໄມ້ບໍ່ອຶດບໍ່ຢາກ ກໍເອົາໄມ້ເຮັດແມ້. ນາຍຊ່າງວ່າໄມ້ປຽກ ເຮັດບໍ່ໄດ້ ຕ້ອງໄມ້ແຫ້ງ ໄມ້ແໜ້ນ. ແລ້ວເມຍເພິ່ນ ເມຍທັງສີ່ ນາງສຸທຳມາເປັນເມຍເຄົ້າ ສະຫຼາດບາດນີ້. ການສ້າງຫັ້ນ ເພິ່ນໃຫ້ແຕ່ຜູ້ຊາຍເຮັດ ຜູ້ຍິງບໍ່ໃຫ້ຮ່ວມ. ຈັກສາເຫດໃດກໍບໍ່ຈັກໂຕນີ້ ຄືຊິເຂົ້າໃຈວ່າແມ່ອອກນີ້ຊິຈຸກຈິກຈູ້ຈີ້ກໍບໍ່ໄດ້ເນາະ ເອົາແຕ່ຜູ້ຊາຍ. ນາງສຸທຳມາລາວສະຫຼາດ ໄປເວົ້າກັບນາຍຊ່າງ ໃຫ້ເຈົ້າເຮັດຍອດໂຊຟາໃຫ້ຂ້ອຍ ບໍ່ໃຫ້ບອກຜົວ ບໍ່ໃຫ້ບອກຜົວ ເອົາໄປເຊື່ອງໄວ້. ເມື່ອຜົວຖາມ ສຳເລັດແລ້ວ ຍັງຍອດໂຊຟາ ເຮັດແລ້ວຈັ່ງຊິໄດ້ ໃກ້ຊິສະຫຼອງແລ້ວ. ນາຍຊ່າງບອກໄປຫາຊື້ຫາຖາມ ບາງທີມີຄົນເຮັດຊັ້ນນະ. ຖາມໄປຖາມໄປ ແມ່ນາງສຸທຳມາມີບາດນີ້ ໄປຂໍຊື້ ບໍ່ຂາຍ ໃຫ້ລາຄາຫຼາຍປານໃດກໍບໍ່ຂາຍ. ຖ້າໂມທະນານັ້ນໃຫ້ລ້າໆ. ເອົາໄປເອົາມາ ນາງສຸທຳມາສະຫຼັກຊື່ໃສ່ ມັນເປັນຍອດໂຊຟາ ສາລາສຸທຳມາ ສູ້ແມ່ອອກບໍ່ໄດ້. ຜູ້ຊາຍວ່າສະຫຼາດ ສູ້ແມ່ອອກບໍ່ໄດ້ເດີ. ເປັນສາລາສຸທຳມາ. ອັນນີ້ເປັນຜູ້ທຳອິດສ້າງຫັ້ນນະ. ຕໍ່ມາກໍຄັ້ງພຸດທະການ ກໍມີປາສາດຫຼາຍເນາະ ພະເຈົ້າອະໂສກທຳມະລາດ ຈັ່ງຊີ້ເນາະ. ພວກເຮົາກໍສ້າງຕໍ່ໆກັນມາ ເພື່ອໃຫ້ມັນງາມ ມັນເປັນເອກະລັກ. ຖ້າບໍ່ມີຍອດ ກໍເຊັ່ນດຽວກັບຕົ້ນໄມ້ ຕົ້ນໄມ້ໃດທີ່ມັນບໍ່ມີຍອດ ໄມ້ກຸດ ມັນກໍບໍ່ງາມເນາະ. ຄົນເຮົາຂໍໂທດເນາະ ຖ້າຜູ້ໃດຍັງນຸ່ງຢູ່ຫົວລ້ານນີ້ກໍບໍ່ງາມອີກບາດນີ້ຫັ້ນນະ. ມັນເປັນເຄື່ອງປະດັບ ເຮັດໃຫ້ງາມ ເຮັດໃຫ້ສົມບູນ. ໃນມື້ນີ້ຍາທ່ານເພິ່ນໄດ້ຍົກຍອດໂຊຟາ ໄດ້ນິມົນພະເຖລານຸເຖລະ ຫຼາຍໆອົງ ຫຼາຍໆແຂວງມາຮ່ວມ ເພື່ອໂມທະນາ ເພື່ອສະເຫຼີມສະຫຼອງຜົນສຳເລັດອັນນີ້ໃຫ້ສົມບູນ. ການເຮັດບຸນສະເຫຼີມສະຫຼອງນີ້ຫັ້ນນະ ເຮັດໃຫ້ອີ່ມ ອີ່ມຫູ ອີ່ມຕາ ອີ່ມກາຍ ອີ່ມໃຈ ອີ່ມປາກ ອີ່ມທ້ອງ ອີ່ມບຸນ. ການເຮັດບຸນຕ້ອງອີ່ມ. ສະຫຼຸບຜົນສຳເລັດ ເຮັດໃຫ້ສົມບູນແບບ ເຮັດໃຫ້ອີ່ມ. ເພາະສະນັ້ນໃນມື້ນີ້ ຍາທ່ານຫຸມເພັງ ເພິ່ນກໍເຊັ່ນດຽວກັນ ຕະຫຼອດເຖິງຍາແມ່ເຈົ້າສັດທາທັງຫຼາຍ ທີ່ໄດ້ມາຮ່ວມໃນມື້ນີ້ ເພື່ອເຮັດໃຫ້ບຸນກຸສົນທີ່ເຮົາເຮັດນີ້ໃຫ້ສົມບູນ ໃຫ້ສຳເລັດ ໃຫ້ອີ່ມ ໃຫ້ເຕັມ. ອາດຕະມາໄດ້ມາຮ່ວມ ກໍຂໍສະແດງຄວາມຊື່ນຊົມຍິນດີໂມທະນາ ກໍຂໍສ່ວນບຸນສ່ວນກຸສົນ ທີ່ຄູບາອາຈານອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ໄດ້ເຮັດມາແລ້ວໃນອະດີດຈົນເຖິງປັດຈຸບັນ ຂໍໃຫ້ມາລວມເປັນທຳມະເດຊະບຸນກຸສົນ ຊຸກຍູ້ອຸ້ມຊູ ໃຫ້ມີແຕ່ຄວາມສຸກຄວາມຈະເລີນ ຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ທຸກໆອົງ ທຸກໆຄົນ ທຸກໆທ່ານດ້ວຍເທີ້ນ. ສາທຸ.